ດີ ຍິນດີຕ້ອນຮັບເຂົ້າສູ່ລາຍການຫຼວງພະບາງງາມແທ້ໂອ. ເມືອງນຸ່ງຜ້າໄໝຂວັນໃຈນັກທ່ອງທ່ຽວ ເມືອງແກ້ວຄຳຫວານ ຕຳນານຄຳ. ທ່ານຜູ້ຊົມ ແລະ ລາຍການຫຼວງພະບາງງາມແທ້ໂອ ຕອນທີ 5 ນີ້ ພວກເຮົາໄດ້ພາທ່ານມາຮ່ວມທີ່ງານຂີ່ລົດຖີບເພື່ອຫຼຸດຜ່ອນມົນລະພິດທາງດ້ານສິ່ງແວດລ້ອມ ແລະ ຂັບຂີ່ປອດໄພນັ້ນເອງ. ເຊິ່ງວ່າໃນມື້ນີ້ກໍຈະເປັນງານທີ່ຈະສົ່ງເສີມການທ່ອງທ່ຽວໃນດ້ານການຂີ່ລົດຖີບຂອງນະຄອນຫຼວງພະບາງ ແລະ ທີ່ສຳຄັນແມ່ນເປັນການລະດົມທຶນເພື່ອຊ່ວຍເຫຼືອໜ່ວຍກູ້ໄພ ແລະ ອົງການກາແດງລາວແຂວງຫຼວງພະບາງ. ແລະ ປັດຈຸບັນນີ້ບັນຍາກາດພາຍໃນງານກໍກຳລັງຄຶກຄື້ນ ເພາະວ່າເລີ່ມມີຜູ້ທີ່ໄດ້ມາຮ່ວມລົງທະບຽນທີ່ຈະຮ່ວມຂີ່ລົດຖີບກັບພວກເຮົາ ມີຈຳນວນຫຼວງຫຼາຍຈົນເກືອບເຖິງ 1000 ກວ່າຄົນເລີຍ. ເຊິ່ງວ່າປີນີ້ກໍເປັນປີທີ 2 ແລ້ວ. ເຈ້ຕຸ້ຍຫຼີກໍຈະໄປຮ່ວມຂີ່ລົດຖີບເຊັ່ນດຽວກັນ. ດຽວຈະພາບັນດາທ່ານໄປເບິ່ງບັນຍາກາດໃນງານເນາະ, ໄປພ້ອມໆກັນເລີຍ. ປີນີ້ເປັນປີທີ 2 ທີ່ໄດ້ມາຮ່ວມຂີ່ລົດຖີບເຈົ້າ. ງານນີ້ກໍເປັນ ຕາມສ່ວນຕົວເນາະ ກໍຄິດວ່າເປັນງານດີໆອີກງານໜຶ່ງທີ່ວ່າຊ່ວຍລົດມົນລະພິດໃຫ້ກັບ ລົດມົນລະພິດສິ່ງແວດລ້ອມເນາະ ແລ້ວກໍຊ່ວຍໃຫ້ເຮົາໄດ້ອອກກຳລັງກາຍເນາະ. ນີ້ເນາະທ່ານຜູ້ຊົມ ທາງດ້ານຫຼັງຂອງຕຸ້ຍຫຼີກໍຈະມີການບໍລິຈາກເລືອດເນາະ ເຊິ່ງວ່າເປັນສູນບໍລິຈາກເລືອດທີ່ຜູ້ທີ່ມາຮ່ວມໃນງານຂີ່ລົດຖີບມື້ນີ້ສາມາດຮ່ວມບໍລິຈາກເລືອດ. ຖ້າຫາກວ່າທ່ານໃດມີຈຸດປະສົງເນາະ ຢາກຈະບໍລິຈາກເລືອດກໍສາມາດບໍລິຈາກໄດ້ທີ່ງານຂອງພວກເຮົາເລີຍ. ກໍຈະເປັນການບໍລິຈາກເລືອດຈາກອົງການກາແດງລາວແຂວງຫຼວງພະບາງນັ້ນເອງ ເຊິ່ງວ່າການຮ່ວມລົງທະບຽນຂີ່ລົດຖີບໃນມື້ນີ້ກໍຈະເປັນການຊ່ວຍເຫຼືອໜ່ວຍກູ້ໄພ ແລະກະອົງການກາແດງຫຼວງພະບາງນັ້ນເອງເນາະ, ກໍສາມາດມາຮ່ວມບໍລິຈາກກັນໄດ້ຫຼາຍໆເດີ. ຕອນເຊົ້າຂອງມື້ນີ້ ແລະ ທ່າມກາງບັນຍາກາດຕ້ອນຮັບລະດູໜາວ, ລະດູການທ່ອງທ່ຽວ, ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງຫຼວງພະບາງ, ກົມພັດທະນາການທ່ອງທ່ຽວ, ອົງການບໍລິຫານການພັດທະນາພື້ນທີ່ພິເສດເພື່ອການທ່ອງທ່ຽວແບບຍືນຍົງແຫ່ງປະເທດໄທ ແລະ ຜູ້ປະກອບການທຸລະກິດພາຍໃນແຂວງຫຼວງພະບາງ ໄດ້ຮ່ວມກັນຈັດກິດຈະກຳສົ່ງເສີມການທ່ອງທ່ຽວ ດ້ວຍການຈັດກິດຈະກຳຖີບລົດເພື່ອຫຼຸດຜ່ອນມົນລະພິດທາງດ້ານສິ່ງແວດລ້ອມ ແລະ ຂັບຂີ່ປອດໄພ ເພື່ອສົ່ງເສີມການທ່ອງທ່ຽວ. ຜົນຂອງການຈັດງານຄັ້ງນີ້ຈະເປັນການປູກຈິດສຳນຶກໃຫ້ແກ່ສັງຄົມ ກໍຄືມວນຊົນຊາວຫຼວງພະບາງ ໄດ້ຮູ້ຈັກຄວາມສຳຄັນໃນການຮັກສາສິ່ງແວດລ້ອມ, ມໍລະດົກທາງດ້ານວັດທະນະທຳ, ຮີດຄອງປະເພນີຂອງຊາວຫຼວງພະບາງ ເພື່ອການທ່ອງທ່ຽວໃຫ້ມີຄວາມຍືນຍົງ, ທັງເປັນການສ້າງກິດຈະກຳໂຄສະນາດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ໂດຍສະເພາະແມ່ນການຈັດຕັ້ງປະຕິບັດປີທ່ອງທ່ຽວລາວ-ຈີນ 2019. ຕໍ່ໄປນີ້ ຂ້າພະເຈົ້າຂໍຖືໂອກາດນີ້ປະກາດເປີດກິດຈະກຳການຖີບລົດ ເພື່ອຫຼຸດຜ່ອນມົນລະພິດທາງດ້ານສິ່ງແວດລ້ອມ ແລະ ສົ່ງເສີມການທ່ອງທ່ຽວ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ເຈົ້າ ແລະ ງານຂອງພວກເຮົາເນາະ ທ່ານຜູ້ຊົມ ຕອນນີ້ກໍໄດ້ກ່າວເປີດຢ່າງເປັນທາງການແລ້ວ ແລະ ທີ່ຜ່ານໄປນັ້ນເນາະ ກໍຈະມີການມອບຮັບເງິນບໍລິຈາກ ເຊິ່ງວ່າອາດຈະເປັນເງິນຈາກການລົງທະບຽນເນາະ ງານຂີ່ລົດຖີບໃນມື້ນີ້ ກໍຈະໄດ້ມອບໃຫ້ກັບທາງໜ່ວຍກູ້ໄພ ອົງການກາແດງລາວຫຼວງພະບາງ ເຊິ່ງວ່າຈະເປັນການຊ່ວຍເຫຼືອທາງໜ່ວຍກູ້ໄພເນາະ ເພື່ອໃຊ້ເຂົ້າໃນການຊ່ວຍເຫຼືອສັງຄົມ ແລ້ວກະຮັບໃຊ້ໃນການຊ່ວຍເຫຼືອ ບໍ່ວ່າຈະເປັນຄົນໃນພື້ນທີ່ເອງ ແລ້ວກະນັກທ່ອງທ່ຽວເນາະ ທີ່ໄດ້ເຂົ້າມາທ່ຽວໃນຫຼວງພະບາງ ກໍຖືວ່າເປັນອີກງານໜຶ່ງທີ່ດີຫຼາຍ ແລະ ເປັນອີກງານໜຶ່ງທີ່ຊ່ວຍເຫຼືອສັງຄົມໄປໃນຕົວເນາະ ສຳລັບງານຂີ່ລົດຖີບຂອງເຮົາໃນມື້ນີ້. ເນາະ ສະນັ້ນໂອກາດນີ້ນັບພ້ອມກັນເນາະ ຈາກ ຫ້າ ສີ່ ສາມ ສອງ ໜຶ່ງ ແລະ ໃນຕອນນີ້ເນາະ ກິດຈະກຳງານຖີບລົດເພື່ອຫຼຸດຜ່ອນມົນລະພິດ ແລະ ສົ່ງເສີມການທ່ອງທ່ຽວຢູ່ທີ່ຫຼວງພະບາງ ແມ່ນໄດ້ເປີດຂຶ້ນຢ່າງເປັນທາງການເນາະ. ມ ເຮົາກໍຜ່ານຖະໜົນພູວາວມາແລ້ວ ເຊິ່ງວ່າໄລຍະເວລາໃນການທີ່ເຮົາຂີ່ລົດຖີບເນາະ ເມື່ອກີ້ເຮົາອອກມາຈາກຈຸດສະຕາດເນາະ ຈຸດເລີ່ມ ແລ້ວກໍຈະກັບໄປເຂົ້າເສັ້ນໄຊບ່ອນຈຸດເກົ່ານັ້ນແຫຼະ ແຕ່ວ່າໃນໄລຍະທາງກໍຈະບັນຍາກາດສະບາຍໆເນາະ ແລ້ວກໍເມື່ອກີ້ເຮົາຜ່ານຖະໜົນພູວາວມາແລ້ວ ຄິດວ່າລວມໄລຍະທາງທັງໝົດຈະໜ້າປະມານ 6 ເກືອບໆ 7 ກິໂລແມັດເນາະ ສະບາຍ ຊິວໆ. ທ່ານຜູ້ຊົມເນາະ ແລະຕອນນີ້ພວກເຮົາກໍໄດ້ມາຢຸດພັກຜ່ອນເນາະ ເຊິ່ງກໍເປັນອີກຈຸດໜຶ່ງ ກໍຄືຢູ່ທີ່ອະນຸສາວະລີປະທານສຸພານຸວົງ ແລະຕອນນີ້ທາງດ້ານໜ້າກໍຈະມີການບັນລະຍາຍເນາະ ຫຼືວ່າເວົ້າປະຫວັດ ແລ້ວກໍຄຸນງາມຄວາມດີຂອງປະທານສຸພານຸວົງ ໃຫ້ກັບຄົນທີ່ໄດ້ເຂົ້າຮ່ວມຂີ່ລົດຖີບມື້ນີ້ໄດ້ຮັບຮູ້ເນາະ ແລ້ວກະຫຼາຍຄົນອາດຈະເຄີຍມາທ່ຽວຊົມອະນຸສາວະລີນີ້ ແຕ່ວ່າຍັງບໍ່ໄດ້ຮູ້ແບບປະຫວັດ ແລ້ວກະຄຸນງາມຄວາມດີ ມື້ນີ້ເພິ່ນກະຈະມາບັນລະຍາຍໃຫ້ຟັງເນາະ ເຊິ່ງວ່າເປັນອີກກິດຈະກຳທີ່ດີຫຼາຍໆເລີຍ. ເມື່ອອາຍຸໄດ້ 7 ປີ ປະທານສຸພານຸວົງໄດ້ເຂົ້າຮຽນປະຖົມທີ່ໂຮງຮຽນຫຼວງພະບາງ. ເພິ່ນເປັນຄົນຮຽນດຸໝັ່ນ ແລະ ມີພອນສະຫວັນໃນຫຼາຍດ້ານ, ຮຽນເກັ່ງ ແລະ ເສັງໄດ້ຄະແນນດີເລີດຕະຫຼອດ, ຮຽນຈົບຊັ້ນປະຖົມສົມບູນ. ຈາກນັ້ນເພິ່ນກໍໄດ້ໄປຮຽນຕໍ່ຢູ່ທີ່ມັດທະຍົມຢູ່ທີ່ຫວຽດນາມ. ແລ້ວກໍໄປສຶກສາຕໍ່ຢູ່ທີ່ປະເທດຝຣັ່ງຈົນຈົບມະຫາວິທະຍາໄລຂົວທາງຄົນທຳອິດຂອງປະເທດລາວ. ທ່ານຜູ້ຊົມ, ປັດຈຸບັນນີ້ພວກເຮົາກຳລັງຈະອອກຈາກອະນຸສາວະລີປະທານສຸພານຸວົງນັ້ນເອງ ແລະ ຕໍ່ໄປກໍຈະເປັນການຂີ່ໄປຕາມເສັ້ນທາງເນາະ ທີ່ເພິ່ນໄດ້ວາງໄວ້ ແລ້ວກໍຈະໄປຢຸດຢູ່ອີກສະຖານທີ່ໜຶ່ງ ແຕ່ວ່າຈະເປັນບ່ອນໃດ ດຽວຕຸ້ນລີພາໄປເບິ່ງພ້ອມກັນເລີຍເນາະ. ເມືອງຫຼວງພະບາງເນາະ ໄດ້ມີສິ່ງສັກສິດປົກປ້ອງຄຸ້ມຄອງກັບທຳມະຊາດທີ່ສວຍງາມດັ່ງນີ້ ຈຶ່ງໄດ້ຮັບກຽດໃຫ້ເປັນເມືອງມໍລະດົກໂລກ. ທຸກຄົນຕ້ອງມີປູ່ເຍີຍ່າເຍີຢູ່ໃນໃຈເນາະ ເປັນຕົ້ນວ່າການຈະກິນ ຈະນອນ ຈະໄປຈະມາ ຕອນໃດກໍຕ້ອງໃຫ້ຄິດເຖິງປູ່ເຍີຍ່າເຍີເນາະ ເປັນຕົ້ນວ່າ ກິນເຍີ ນອນເຍີ ໄປເຍີ ໄປດີຊະເຍີເນາະ. ຄຳວ່າເຍີກໍຄືປູ່ເຍີຍ່າເຍີ ຢູ່ໃນໃຈຂອງຄົນລາວຕະຫຼອດມາ ກໍຄືຊາວຫຼວງພະບາງ. ດັ່ງນັ້ນ ໃນມື້ປີໃໝ່ລາວກໍຈະມີປູ່ເຍີຍ່າເຍີອອກມາຟ້ອນລຳໂຊໃຫ້ຊາວບ້ານໄດ້ຢູ່ເຢັນເປັນສຸກ ເພື່ອອວຍພອນໃຫ້ຊາວບ້ານໄດ້ຢູ່ເຢັນເປັນສຸກ ແລ້ວກໍຂໍຟ້າຂໍຝົນໃຫ້ຊາວບ້ານໄດ້ທຳໄຮ່ທຳນາເນາະ ດ້ວຍຄວາມອຸດົມສົມບູນ. ກໍຖືວ່າເພິ່ນຈະປະດິດສະຖານ ຖືວ່າເພິ່ນຈະຢູ່ໃນວັດອາຮາມບ່ອນນີ້ເນາະ ຢູ່ໃນວັດອາຮາມບ່ອນນີ້. ດັ່ງນັ້ນ ຊາວເມືອງຫຼວງພະບາງຈຶ່ງໄດ້ຢູ່ເຢັນເປັນສຸກຈົນເຖິງປັດຈຸບັນນີ້ເນາະ. ຂໍຂອບໃຈ. ເຈົ້າ ທ່ານຜູ້ຊົມ ແລະ ຕອນນີ້ເຮົາກໍຢູ່ອີກຈຸດໆໜຶ່ງເນາະ ເຊິ່ງກະເປັນຈຸດທີ່ທາງທີມຂີ່ລົດຖີບຂອງພວກເຮົາເນາະ ໄດ້ມາແວ່ຊົມເພື່ອຮັບຟັງປະຫວັດ ແລ້ວກະຄ້າຍໆວ່າເປັນຕຳນານການເລົ່າຂານເນາະ ຂອງພະຍານາກ 15 ຕະກູນ ເຊິ່ງວ່າຊາວນະຄອນຫຼວງພະບາງນັ້ນໄດ້ບູຊາສັດທາເນາະ ແລ້ວກໍຖືວ່າເປັນພະຍານາກ 15 ຕະກູນທີ່ຊ່ວຍປົກປັກຮັກສາຊາວນະຄອນຫຼວງພະບາງເນາະ ມາຕັ້ງແຕ່ດຶກດຳບັນວ່າຊັ້ນຊະເນາະ. ແລ້ວກະສຳລັບຈຸດນີ້ເນາະ ຊາວນະຄອນຫຼວງພະບາງເອີ້ນວ່າປາກຄານນັ້ນເອງ. ໂທ້ ໂທ້ ແສງຮ້າຍຂະໜາດເລີຍ. ທ່ານຜູ້ຊົມ ຕອນນີ້ຕູ້ລີມາຮອດເສັ້ນໄຊແລ້ວເນາະ. ເອົາເປັນວ່າ ຂີ່ລົດຖີບມາເມື່ອຍຫຼາຍແລ້ວເນາະ ລົດກໍຮູ້ສຶກຫຼາຍເດ້ຕອນນີ້. ເອົາເປັນວ່າຈູງເຂົ້າເສັ້ນໄຊກໍແລ້ວກັນເນາະ ແນວໃດກໍຮອດ ແນວໃດກໍຮອດເສັ້ນໄຊຄືກັນນະ. ຕອນນີ້ກຳລັງຈູງເຂົ້າເສັ້ນໄຊແລ້ວ ເຂົ້າແລ້ວ ເຂົ້າແລ້ວ. ຕື່ນເຕັ້ນຢູ່ຜູ້ດຽວເນາະ ບໍ່ໄດ້ມີຜູ້ໃດເຊຍເລີຍ ຕື່ນເຕັ້ນຢູ່ຜູ້ດຽວ. ມື້ນີ້ກໍແມ່ນທາງສູນເລືອດຂອງພວກເຮົາກໍໄດ້ມີການມາຮ່ວມກິດຈະກຳງານຖີບລົດເນາະ ແລ້ວກໍໄດ້ມີການຮັບບໍລິຈາກເລືອດໄປພ້ອມໆ. ເລືອດດັ່ງກ່າວນີ້ແມ່ນພວກເຮົາໄດ້ນຳໄປໃສ່ເຂົ້າຢູ່ໃນໂຮງໝໍແຂວງ ໂຮງໝໍເມືອງ ແລ້ວກໍແມ່ນຊ່ອຍເຫຼືອຄົນເຈັບຜູ້ທີ່ວ່າທຸກຍາກ ແລ້ວກໍຄົນເຈັບຜູ້ທີ່ວ່າມີຄວາມຕ້ອງການໃຊ້ເລືອດ ເປັນຕົ້ນກໍແມ່ນປັດຈຸບັນນີ້ແມ່ນເວົ້າເລື່ອງພະຍາດທີ່ວ່າເຮື້ອຮັງ ພະຍາດທາລາຊີເມຍ ພະຍາດເຊື້ອສາຍ ທີ່ວ່າພວກເຮົາໄດ້ໃຊ້ປັດຈຸບັນນີ້ ມື້ໜຶ່ງບໍ່ຕ່ຳກວ່າ 20 ຖົງເນາະ. ແຕ່ວ່າຢູ່ໃນຕົວເລກຄາດຄະເນຂອງປີນີ້ຂອງພວກເຮົານີ້ກໍແມ່ນວ່າຕ້ອງໃຫ້ບັນລຸ 4,000 ຖົງເນາະ ໃນປີ 2019 ນີ້. ທ່ານຜູ້ຊົມ ແລະ ກ່ອນຈາກກັນໄປໃນມື້ນີ້ເນາະ ທີ່ຂາດບໍ່ໄດ້ ສຳຄັນສຸດໆເລີຍ ຂ້າພະເຈົ້າຕ້ອງຂໍຂອບໃຈກັບຜູ້ອຸປະຖຳໃຈດີທີ່ໄດ້ສະໜັບສະໜູນລາຍການຫຼວງພະບາງງາມແທ້ໂອຂອງພວກເຮົາມາໂດຍຕະຫຼອດ, ນັ້ນກໍຄືໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວນັ້ນເອງ ແລະ ກໍຫວັງວ່າຈະສະໜັບສະໜູນລາຍການຂອງພວກເຮົາແບບນີ້ຕະຫຼອດໄປເນາະ. ແລ້ວກໍຈະລາບັນດາທ່ານໄປດ້ວຍບັນຍາກາດມ່ວນຊື່ນແບບນີ້ເນາະ ທີ່ງານຂີ່ລົດຖີບເພື່ອຫຼຸດຜ່ອນມົນລະພິດທາງດ້ານສິ່ງແວດລ້ອມທີ່ນະຄອນຫຼວງພະບາງ ແລະ ພົບກັບຕຸລີໃໝ່ໄດ້ໃນລາຍການຫຼວງພະບາງງາມແທ້ໂອ EP ຕໍ່ໄປ. ສາມາດຕິດຕາມລາຍການຂອງພວກເຮົາໄດ້ທາງສອງຊ່ອງທາງ ກໍຄືທາງເຟສບຸກຫຼວງພະບາງງາມແທ້ໂອ ແລະ ຢູທູບຫຼວງພະບາງງາມແທ້ໂອ. ສຳລັບມື້ນີ້ຂໍຂອບໃຈ, ສະບາຍດີ, ບາຍບາຍ.